ນ້ອງອາເບີຍຕຽມ ພີ່ນ້ອງເນາະ ຕຽມຊິມາພັກຜ່ອນເຮືອນລຸງເຮືອນປ້າກ່ອນ ວ່າຊັ້ນຊະ ໜີຮ້ອນມາເພິ່ງເຢັນຫັ້ນລະ ນ້ອງເພິ່ນກໍໄດ້ ພີ່ນ້ອງເອີຍ. ຊ່ອງເປົ່າຕົວນີ້ບໍ່? ມີອີ່ຫຍັງແດ່ ເຄື່ອງນຸ່ງບໍ່? ມີແຕ່ເຄື່ອງ ແລະ ເຂົ້າກັບປ້າຢູ່ປ່າ ແລ້ວບໍ່ປູໄປເອົາໃຫ້ມື້ເຊົ້ານີ້. ເອົາ ມາພັກຜ່ອນຢູ່ນີ້ກ່ອນຊັ້ນນະ. ເປັນ ກັບແລ້ວບໍ່ອ້າຍນ້ອຍ? ກັບແລ້ວ ເອົາ ຂອບໃຈ ຂອບໃຈ. ກັບແລ້ວເດີ. ເຮົາບໍ່ຮູ້ດອກເບື້ອງຫຼັງເພິ່ນເປັນແນວໃດ ເຮົາໄດ້ຊ່ອຍເພິ່ນຕອນເພິ່ນເດືອດຮ້ອນກໍ ແມ່ນ ຖືວ່າເປັນມະນຸດ ຂະໜາດສາວໃບຫັ້ນນະ ລາວເວົ້າສາວໃບອ້າຍເທີດເນາະ ຍັງຊ່ອຍ ເຈົ້ານຳຫາເນາະ ເອີ້ນລະຄືເຫັນໃດ. ແມ່ນ ອັນນີ້ກໍຄືກັນ ເຮົາບໍ່ຮູ້ວ່າເພິ່ນຜິດຫຍັງ ເພິ່ນຖືກຫຍັງ ແຕ່ວ່າເຮົາຊ່ອຍໃນຖານະທີ່ເປັນມະນຸດນຳກັນ. ແມ່ນ ວ່າຊັ້ນຊະ ຕ້ອງຊ່ອຍເພິ່ນໄປເບື້ອງຕົ້ນກ່ອນ. ເອົາ ເຈົ້ານຳສະບາຍຕະຫຼອດຕະຫຼອດ. ໂດຍ ເອົາ ປອດໄພ ປອດໄພ ໄປແວ່ອ້າຍເທີດແດ່ເດີ ເຈົ້າເດີ. ໂດຍ ໂດຍ ໂດຍ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ໂດຍ ນີ້ລະ ຊິໃຫ້ເພິ່ນພັກຜ່ອນ. ເອົາ ພີ່ນ້ອງເນາະ ມື້ນີ້ບ່າວໂອລິກໍຍັງຢູ່ເຮືອນຂອງປ້າວອນເດີພີ່ນ້ອງເນາະ. ໃຫ້ນ້ອງອາເບີຍຫາບ່ອນຢູ່ບ່ອນນອນກ່ອນ ບັດນີ້ລາວໜີຮ້ອນມາເພິ່ງເຢັນເພິ່ນວ່າ ຈັກແບບໃດເນາະ. ພໍດີ ພໍດີເໝາະເລີຍ ໄດ້ເຈົ້າມາຂຶ້ນເຮືອນນີ້ເນາະ. ແມ່ນ ເຈົ້າໄດ້ຂຶ້ນເຮືອນນະ. ໃສລະ ເລີຍລຸງຊິໃຫ້ເພິ່ນນອນເຮືອນຫຼັງນີ້ ລຸງຊິຂຶ້ນ ໄປ ຂຶ້ນໄປນັ່ງຢູ່ນຳລຸງນຳຫຍັງພຸ້ນ. ແມ່ນ ຂຶ້ນໄປ ໄປ ຂຶ້ນໄປຫາລຸງກ່ອນ. ໄປນັ່ງຢູ່ນຳລຸງກ່ອນຈັກໜ້ອຍ ແມ່ນ ເພາະວ່າເຮົາມາອາໄສເພິ່ນເນາະ. ແມ່ນ ໄປນັ່ງ ມີແຕ່ວ່າໃຫ້ພໍ່ລຸງຫັ້ນແຫຼະ ຫາ ນັ່ງນຳກັນໂລດ ຫາບ່ອນຢູ່ບ່ອນນອນໃຫ້ ແມ່ນ ອັນນັ້ນ ໃຫ້ຫຼານເນາະ ຫຼານມາພັກມາເຊົານຳ ຈັກມື້ຈັກໃດ ຕາມວ່າ ເດີ ຂຶ້ນກັນເດີ ມັນລົງໂຕ. ແມ່ນ ຄຳຄຸຍກັນເຂົ້າໃຈ. ມື້ອື່ນກໍຊິໄດ້ມາຂຶ້ນເຮືອນປ້າວອນແລ້ວ. ບ່າວວຽງໄຊກໍອັນນັ້ນບໍ່ ຍັງບ່າວຄຳໄພກັບອັນພໍ່ແພດເນາະ ບໍ່ໄດ້ຊວນເນາະ. ແມ່ນ ດຽວ ເອົາ ໂອ້ຍ ເອົາ ກ່ອນອື່ນສະບາຍດີເດີເບິດທຸກຄົນ. ໂອ້ຍ ສະບາຍດີ ສະບາຍດີ. ໂດຍ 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 ບາດນີ້ຄົບໜ້າພໍ້ຕາກັນທັງລຸງທັງປ້າທັງຫຼານ ເບິດທຸກຄົນເນາະ. ແມ່ນ ທັງປ້າເພິງ ນັ້ນແຫຼະ. ຍັງບໍ່ຈ່ອຍ ນີ້ ນີ້ ຈ່ອຍນີ້. ນອນປ່າຫຼາຍຈົນເມື່ອຍ. ນອນປ່າ ຄືວ່າມັນແຮງອີ່ຫຍັງ. ເອົາເຂົ້າໄດ້ ບໍ່ໄດ້ກິນເຂົ້າບໍ່? ບໍ່ໄດ້ກິນເຂົ້າສອງມື້ສາມມື້. ສອງມື້ຢູ່ໄດ້ນັ້ນແຫຼະ ບໍ່ໄດ້ກິນເຂົ້າສອງມື້. ກິນນ້ຳນີ້ແຫຼະເນາະ. ກິນນ້ຳບໍ່? ຫາກິນນ້ຳ ຫາໄດ້ເງິນກອງກະພັນຊື້ໝີ່ກິນນັ້ນແຫຼະ ຊື້ໝີ່ນະ. ອາໄສກິນໝີ່ ເຮັດໃດຈັ່ງອັນ ຢ້ານຊາວບ້ານເຫັນບໍ່ ຈັ່ງໄປຢູ່ປ່າເນາະ. ນີ້ໆ ຜິດຫຍັງກະດັກກະດໍ້ແທ້ນະ ຈົນຢ້ານຮອດຄົນບ້ານໂຕເອງເຫັນ. ລຸງ ທາງອັນ ທາງລຸງນີ້ກໍບໍ່ໄດ້ຮູ້ເລື່ອງບໍ່? ຫາກໍຮູ້ເລື່ອງນີ້ບໍ່? ບໍ່ໄດ້ຮູ້ເດ້ ກໍຮູ້ ຮູ້ນຳຫົວໜ້າເພິ່ນມື້ເຊົ້າ. ອໍ ທາງບ່າວບອດເລົ່າບອກມື້ເຊົ້ານີ້. ຂ້ອຍເລົ່າໃຫ້ລາວຟັງ. ອໍ ວ່ານ້ອງອາເບີຍຊິມາເລື່ອງໃດ ຂ້ອຍວ່າລຸງເພິ່ນຮູ້ແລ້ວຫັ້ນນະ. ວ່າຊິໂທຫາລາວມື້ເຊົ້າ ມີແຕ່ເບີລາວແຫຼະ. ເຈົ້າເຄີຍເຫັນຢູ່ບໍ່ຫຼານນີ້ ເຈົ້ານະ? ແຕ່ຍັງນ້ອຍແຕ່ກີ້. ເຫັນຢູ່ບໍ່? ອໍ ຊ່ຳໝໍຫາມຕຽງຫັ້ນບໍ່? ຊ່ຳບໍ່? ໂອ້ຍ ຫຼຸດນີ້ ນ້ອຍກວ່າໝໍນັ້ນອີກ. ຍັງບໍ່ໄດ້ປະນົມ. ຄຳບໍ່ພົວພາວກັບອັນສາວໃບແດ່ກໍຄືຊິບໍ່ຈັກເນາະ. ຄືຊິບໍ່ຈັກແຫຼະ ເພາະວ່ານ້ອຍອະດີ ເຫັນຕັ້ງແຕ່ຍັງນ້ອຍໆເນາະ. ເຫັນນ້ອງອາເບີຍນະບໍ່? ແມ່ນ. ບໍ່ ເມືອດຸຢູ່ ເມືອບ້ານກໍ ເຂົາກໍຍັງຢູ່ນຳແມ່ຢູ່ແຕ່ກີ້. ນ້ອງອາເບີຍຊິນອນໃສມື້ແລງ ເຮືອນອ້າຍເທີດບໍ່ ຫຼືນອນເຮືອນນີ້? ຢູ່ໃສເຮືອນອ້າຍເທີດ? ນີ້ ທາງວ່າເຮືອນສາວໃບນະ. ລາວຢູ່ຫັ້ນສະຕິ ອ້າຍເທີດນະ. ຈັກ ຂ້ອຍກໍບໍ່ໄດ້ໄປຈອບເບິ່ງ. ບໍ່ເຫັນ. ບໍ່ຢູ່ດອກ ບ່າວນ້ອຍເມືອນັ້ນ. ຄຳລາວຢູ່ບ່າວນ້ອຍຊິຍັງບໍ່ເມືອ. ແມ່ນ. ມາຢູ່ພຸ້ນ. ຢ້ານຢູ່ບ່ອນອັນປູກອ້ອຍປູກຫຍັງພຸ້ນເນາະ. ນອນນຳປ້ານຳລຸງນີ້ແຫຼະກ່ອນ. ໄປແລ້ວ ບໍ່ໄປແລ້ວ ໄປນອນພຸ້ນ. ໄປນອນຫຍັງ ເຮືອນບ່າວເທີດບໍ່ໃຫ້ໄປແລ້ວ. ນອນນີ້ແຫຼະ ນີ້ຄືມີຄົນຢູ່ ໄປກັບໄປ. ກ້າໄປເດ້ ມີຄົນເຖິງຈະໄປ. ແມ່ນໆ. ຢາກນອນຢູ່ຮ້ານກໍ ຢູ່ລົມກັນກ່ອນ ເລື່ອງໃດເລື່ອງໃດເນາະ ຄືວ່າໜີມາດ່ວນແທ້ເນາະ. ໂດຍ. ໃຫ້ລຸງເພິ່ນລົມກັນຄັກໆກ່ອນມື້ແລງ ດຽວເຮົາເມືອຊະກ່ອນ ເນາະ. ໜຶ່ງມາກໍເຮົາກໍມາຫັ້ນນະ ຢູ່ນຳໃກ້ຊິດລຸງກ່ອນ ເປັນໃດໆກໍຍັງວ່າລຸງຮູ້. ແມ່ນ. ຄືວ່າຢູ່ບໍ່ໄກໆຈົນຮອດພີ້. ແມ່ນ. ຂ້ອຍລະເຊົ້ານີ້ນະບໍ່ແມ່ນຫຍັງດອກ ຂ້ອຍລະວ່າລຸງນະຮູ້ ຂ້ອຍກໍເລີຍຖາມລຸງ ລຸງຂອງອາເບີຍ ໂທຫາລາວຢູ່ ຂ້ອຍບໍ່ໄດ້ເບີ. ເປັນຈັ່ງໃດອາເບີຍຄືຊິມາວະ ລາວລະ ເຈົ້າຄືໄດ້ເບີບໍ່ນ້ອຍ? ໄດ້ນຳຢູທູບ. ເບີຢູທູບເດ້. ອໍ ເຫັນນຳຢູທູບແລ້ວເລີຍໂທເອົາ. ແມ່ນ. ດຽວໃຫ້ຮ້ານໃຫ້ຫຼານນອນກໍໄດ້ເນາະ ຊາມໆຂຶ້ນເຮືອນ ແລ້ວກໍເຂົ້າມານອນ. ນອນຢູ່ໃສກໍໄດ້ນະ ມື້ອື່ນກໍໄດ້ຂຶ້ນເດ້ ນອນຢູ່ນີ້ກໍໄດ້ນີ້ ເຮືອນນີ້ຍັງກວ້າງຢູ່. ແມ່ນ. ມື້ອື່ນກໍໄດ້ຂຶ້ນນະ. ບັກມີແຕ່ຜູ້ລູກນ້ອຍແຫຼະນອນຢູ່ໃນ. ຜູ້ອຸ້ມລູກນ້ອຍຫັ້ນແຫຼະ. ເອົາບັກນາຍຂ້ອຍນອນ. ຕິກໍຈະນອນມານອນນຳ. ເຮັດໄດ້ຈັ່ງກະທັນຫັນໄດ້ ບໍ່ບອກມັນລຸງມາກໍໄດ້. ມັນບໍ່ໄດ້ເບີລາວແລ້ວ ໄດ້ເບີບຸກເລີຍ ເພິ່ນກໍແຄ່ໄດ້ໂທເອົາ. ໂອ້ ເຫັນເດີ ບໍ່ມາຖາມເຈົ້ານີ້ ຮູ້ບໍ່ຮູ້. ໄດ້ຍິນທາງອ້າຍນ້ອຍລາວ ແຕ່ຂ້ອຍນະວ່າລາວໂອນເງິນໃຫ້ນ້ອງອາເບີຍ ຈະໂອນເທົ່າໃດນະ? 500,000. 500,000 ລາວວ່າໃຫ້ນ້ອງອາເບີຍຂໍຄວາມຊ່ວຍເຫຼືອ ບໍ່ຮູ້ວ່າເປັນຫຍັງຫັ້ນນະ. ອັນນັ້ນບັດຄົນໃຈບຸນແດ່ເນາະ ລາວກໍໂອນໃຫ້ເລີຍ. ເພິ່ນກໍເລີຍນັ້ນ ແລ້ວເຮົາກໍເລີຍມາເບິ່ງ ມາບັດເຫັນນ້ອງອາເບີຍນັ່ງຢູ່ໃນຕຽງແລ້ວ ກໍມີແຕ່ວ່າຫາບ່ອນຢູ່ບ່ອນນອນແລ້ວບາດນີ້ເນາະ. ມາຮອດແລ້ວເດ້. ມາຮອດປ້າຮອດລຸງແລ້ວ ແມ່ນ ເປັນຫຍັງດອກບາດນີ້. ນີ້ຈະເຮືອນຕັ້ງສາມຄືນວ່າຕິ ບໍ່ໄດ້ກິນເຂົ້າບໍ່? ສາມຄືນ. ແລ້ວກໍຊິອັນບໍ່ຮູ້ທາງຕິດຕໍ່ກໍໄດ້ເນາະ ຈັ່ງຮອດສາມມື້ເນາະ. ແມ່ນ. ຄັນຮູ້ທາງຕິດຕໍ່ນະ ຄືຊິບໍ່ຮອດສາມມື້ເນາະ. ບໍ່ ຊ່ວງຊຸກ່ອນນະກໍບໍ່ມີເງິນແດ່ ບໍ່ມີເງິນຈັກກີບ ບໍ່ຊິຊື້ບັດກໍຍັງບໍ່ມີ. ເຮັດແນວໃດຈັ່ງໄດ້ເງິນຊື້ບັດຈ້ະ? ຂໍນຳແມ່ຢູ່ເມືອງໄທ. ຕ້ອງໃຫ້ລຸງສາວໃບສືບຖາມແນວນີ້ ສາເຫດໜີອອກໄປຢູ່ປ່າເຮັດຫຍັງເນາະ ບ່າວວຽງ. ແມ່ນ. ບໍ່ແລ້ວຊຸມເຈົ້າຍ່າງເມືອບ້ານແມ່ຊຸມເຈົ້າອີກບໍ່? ໄປໄດ້ກໍໄປ. ໄປຂໍນຳແມ່ໃຊ່. ໄປໄດ້ນີ້ນະ. ໂທຂໍນຳແມ່ຮັກຢູ່ອັນນັ້ນເມືອງໄທ. ອໍ ແມ່ຮັກຢູ່ເມືອງໄທ. ເພິ່ນຫາກຮູ້ເນາະ ຜູ້ນີ້ເນາະ. ແມ່ນ. ວ່າຊຸມເຈົ້າໄດ້ອອກມາເນາະ. ດຽວເພິ່ນເຕີມເງິນໃຫ້. ເຮີ້ຍ ລຸງກໍຕົກໃຈເນາະ. ໂອ້ ຕົກໃຈເລີຍ ຈັກມາແບບໃດ. ມາແບບບໍ່ບອກບໍ່ກ່າວຫັ້ນນະ ຄວາມໝາຍນະ. ແຕ່ວ່າພັກຜ່ອນຫັ້ນແຫຼ້ວບາດນີ້ ພັກຜ່ອນຊຳມັນເຂົ້າມົກເຂົ້າໃຈກັນພຸ້ນແລ້ວ ຈັ່ງກັບມາຢູ່ອີກ. ແນວໃດກໍໄດ້. ໂທມາພຸ້ນແຫຼະ. ແມ່ນ ໃຫ້ລຸງແລ້ວເປັນຜູ້ລົມກັບເພິ່ນກັນນັ້ນກໍເດີເນາະ ເທື່ອເພິ່ນໂທມາເດ້. ແມ່ນໆ. ລຸງເປັນຜູ້ໃຫຍ່ເດ້ ເປັນຜູ້ນຳ ຜູ້ປົກຄອງນ້ອງອາເບີຍກໍວ່າໄດ້ໃນຂະນະຕອນນີ້. ແລ້ວກໍລຸງກໍຕ້ອງໄປແຈ້ງພໍ່ບ້ານໄວ້ນຳເດີ ເພິ່ນມານີ້ ເພາະວ່າເມຍລາວກໍບໍ່ເຄີຍມາແມ່ນບໍ່? ບໍ່ເຄີຍມາຈັກເທື່ອ. ລາວນະເຄີຍ ຜູ້ນີ້ກໍຍັງບໍ່ເຄີຍ ບໍ່ເຄີຍມາສອງ ບໍ່ເຄີຍມາຈັກຄົນລະ. ອໍ ຍັງບໍ່ມີໃຜເຄີຍມານີ້ເນາະ. ເຮົາຕ້ອງໄປແຈ້ງການຈັດຕັ້ງເພິ່ນໄວ້ໄດ໋. ເຂົ້າສະຫວັນ. ເອົາລູກເອົາຫຼານມາຢູ່ພັກເຊົາເດີ. ບໍ່ເຄີຍ ບໍ່ເຫັນເຮົາສະຫວັນ ເຮົາກໍນີ້. ລູກຫຼານມາເຊົານຳເດີ ບອກເພິ່ນເນາະ ບ່າວວຽງໄຊ. ແມ່ນ. ວ່າມື້ອື່ນນີ້ກໍພໍໄດ້ລາວ ດີບໍ່ດີລາວເຮັດກິນເຮັດຢູ່ເຮັດກິນຊ່ອຍຫັ້ນນະ ລູກຫຼານຈັ່ງໃດກໍໄດ້ເນາະ ບ່າວຈ້ອຍ. ແມ່ນ. ລູກຫຼານນີ້ໄດ້ ແມ່ນຢູ່ດອກຫຼານໃຜກໍແມ່ນ ເຮົາຫຼານໂຕກໍສ່ຳຫຼານໃຜເຮົາແຫຼະ. ແມ່ນ. ແພງຫຼານເຮົາ ເຮົາກໍແພງເພິ່ນຄືກັນ. ນ້ອງອາເບີຍ ເຫັນແຕ່ໃນຄລິບເບົາລິ ນ້ອງອາເບີຍ. ເຄີຍເຫັນເທື່ອບໍ່? ແມ່ນ. ຫ່າງກັນຈັກປີນີ້ ຖ້າເຈົ້າຂໍອະນຸຍາດ ຜູ້ເມຍນະ? ເມຍກັບຜົວນີ້ ເມຍອາຍຸເທົ່າໃດເມຍນີ້? ລາວອາຍຸ 27 ປີນີ້. 27 ປີ. ຜົວເດ້ຊະ? ໜ້າຈະປະມານ 14 15. ຄົນລະຍົດ. ຄົນລະຍົດ ກໍບໍ່ໄດ້ຢູ່ໃນບ້ານ ໄປຫາເຮັດແຕ່ວຽກ. ໄລ່ທະ 17 ເນາະ ເລື່ອນກັນ 10 ປີເນາະ. 17 ປີນ້ອງເບີຍນະ. ໄລ່ ເພາະວ່ານ້ອງສາວໃບເດ້. ນ້ອງ ບໍ່ແມ່ນນ້ອງ ຜູ້ໜຶ່ງ ຄິງໆແລ້ວນະ ຂ້ອຍກໍຍັງມີເອື້ອຍປີຕໍ່ໄປ. ເອື້ອຍຜູ້ໜຶ່ງເດ້ ນ້ອງມີເດ້. ຍັງມີ ນ້ອງມັນມີອີກ ແລ້ວກໍ ເອື້ອຍ ຕໍ່ເອື້ອຍກົກນະໄປ ຕໍ່ອີກທອງພຸ້ນ. ຕໍ່ສຳລອງບໍ່? ຕໍ່ ແລ້ວ ເປັນເອື້ອຍ ວິດບູທອງ ແລ້ວກໍຕໍ່ສຳລອງບໍ່? ວິດສຳລອງຈະຕໍ່ອີໃບ. ຫຼາຍຄົນອີກເດ້ ອາໃບແລ້ວກໍອີມີ ອາໃບແລ້ວກໍຕະມ່ວນ. ຕະມ່ວນ ອາເຊົາ ແລ້ວກໍ ອາເຊົາ ແລ້ວກໍອາມີ. ວ່າສົມມຸດວ່ານ້ອງອາເບີຍຢູ່ເຫິງນີ້ ໄປຢ້ຽມມັນປ້າໄດ້ບາດນີ້ເນາະ. ລູກອ້າຄົນນີ້ມັນຫົວແບບ ຫຼາຍ ຄາດວ່າມາພັກຈັກຄືນບໍ່ນ້ອງອາເບີຍ? ຈັກ ບໍ່ໄດ້ມີກຳນົດ. ຟັງເບິ່ງກ່ອນ ເລື່ອງມັນເຢັນວ່າຊັ້ນຊະ. ໄດ້ຄຳຕອບກ່ອນ. ລໍຄຸຍກັນກ່ອນ. ໄດ້ຄຳຕອບມື້ໃດແລ້ວຈັ່ງຄ່ອຍເມືອ. ຊິບໍ່ຄັກບໍ່ແນ່ໃນໃຈແຕ່ລະຄົນຫັ້ນລະ. ຜູ້ນັ້ນເຂົາໃຈຮ້ອນ. ພໍດີແລ້ວ ລາງເທື່ອມື້ໃດວ່າງໆ ມາຫຍັງ ລາງເທື່ອນັ້ນໄປຢ້ຽມເອື້ອຍເນາະ. ແມ່ນ. ມາຮອດພີ້ເດ້. ເນາະບ່າວຈ່ອຍ. ແມ່ນບໍ່ບ່າວຈ່ອຍ? ແມ່ນແລ້ວ. ບ່າວຈ່ອຍ. ແມ່ນບໍ່ບ່າວຈ່ອຍ? ລາວບໍ່ເຄີຍເຫັນບ່າວຈ່ອຍບໍ່? ກຳລັງຫົວເນາະ. ບໍ່ເຄີຍເຫັນ. ແຕ່ນ້ອງອາເບີຍນະເຄີຍເຫັນ. ເຄີຍ ເຄີຍໄປຢູ່. ບ່າວຈ່ອຍໄປຕອນຢູ່ເຄືອບໍ່? ບໍ່. ໄປຢູ່ໃສ ເຈົ້າບໍ່ເຄີຍໄປ? ບ້ານລາວຫັ້ນແຫຼະ. ແມ່ນແຫຼະ ລາວເຄີຍໄປໄດ໋. ແຕ່ວ່າເມຍລາວບໍ່ເຄີຍເຫັນ. ເຈົ້າເຄີຍເຂົ້າໄປຮອດວັງເຮືອນລາວພຸ້ນບໍ່ ບ່າວຈ່ອຍ? ໄປນຳໃຜນະ? ກັບບັງເອັນບໍ່? ແມ່ນ. ແມ່ນບໍ່ ບ່າວຈ່ອຍ? ອົດໄດ້ ຄົນຢູ່. ໂທລະສັບເຈົ້າເນາະ ມີໂທລະສັບລະສິບຄືກັນເນາະ. ບໍ່ແຫຼະ ໂທລະສັບເມຍ. ຄືກັນ ສ່ຳກັນແລ້ວ ໂທລະສັບເມຍກັບໂທລະສັບຜົວກັນດຽວກັນແຫຼະ. ແມ່ນ. ອັນນອນຍັງນອນນຳກັນເນາະ. ແມ່ນ. ແມ່ນແລ້ວ. ຊິໃຫ້ລາວນອນໃສນີ້? ໃຫ້ນອນນອກຫຼືນອນໃນນີ້? ນອນນຳກັນ. ໂອ້ຍ ນອນນອກນຳກັນນີ້ແຫຼະເນາະ. ໃຜນອນໃນຊັ້ນນະ? ອ້າຍນາຍບໍ່? ມີແຕ່ແມ່ລູກອ່ອນຜູ້ດຽວແຫຼະນອນ. ພໍ່ລູກອ່ອນ. ລາວນອນກັບຫຼານບໍ່ ອ້າຍນາຍ? ແມ່ນ. ບໍ່ໄດ້ຢູ່ກັບຊຸຂ້ອຍໄດ໋. ມີແຕ່ວ່າຫາບ່ອນຢູ່ບ່ອນນອນໃຫ້ເພິ່ນຢູ່ນີ້ແຫຼະ ພັກຜ່ອນເນາະ. ໂດຍ. ລູກຫຼານມາຢ້ຽມມາຢາມວ່າຊັ້ນຊະ ວ່າຈັ່ງຊີ້ຊະເນາະ. ໂດຍ. ເພາະເຮົາກໍບໍ່ໄດ້ຮູ້ຈັ່ງໃດ. ເຮົາກໍບຸນມີ ເຮົາຈະເຫັນລູກເຫັນຫຼານວ່າຊັ້ນຊະ ເຮົາກໍເຫັນເຂົາແຕ່ຍັງນ້ອຍ. ເພາະວ່າອັນນີ້ນະ ຕອນນີ້ນະ ຄືວ່າຕອນເຮົາຜິດກັນ ບໍ່ແມ່ນວ່ານັ້ນນີ້ດອກ. ຜິດກັນກັບອ້າຍແທ້ເນາະ. ພໍ່ແມ່ເຮົາກໍຍັງເຄີຍລາງເທື່ອເນາະ ບາດຜິດບາດຫຍັງກັນ ແບບຄືເຮົາເຄີຍເຫັນນັ້ນແຫຼະເນາະ. ແມ່ນ. ມັນກໍມີຕອນຊຸມເຈົ້າອາລົມຮ້ອນ ມີແຕ່ຄົນອາລົມຮ້ອນແຫຼະ ກໍເລີຍພາກັນຕັດສິນໃຈ ເພິ່ນເວົ້າແລ້ວກໍຕັດສິນໃຈເກັບເສື້ອຜ້າອອກໄປເລີຍ. ລາງເທື່ອບັດເພິ່ນອາລົມເຢັນແລ້ວ ເພິ່ນຢາກໃຫ້ຊຸມເຈົ້າໄປກັບຄືນເຂົ້າໄປຢູ່ ຊຸມເຈົ້າມາພີ້ແຫຼະນະ. ຕິດຕໍ່ເຈົ້າກໍບໍ່ໄດ້ອີກ. ມີແຕ່ວ່າໃຫ້ຄຸຍກັນກ່ອນ ໃຫ້ເພິ່ນອັນນັ້ນກ່ອນ. ບໍ່ ຄັນວ່ານຳດີໆກໍໄປມີກັບ ກັບດອກ. ແມ່ນ. ເພິ່ນກໍນຳບໍ່ດີນຳ. ເລື່ອງດີບໍ່ດີມັນຂຶ້ນກັບຄວາມຜິດຂອງເຈົ້າໄດ້ນະເນາະ. ສົມມຸດວ່າເຈົ້າເຮັດບໍ່ດີກັບເພິ່ນນີ້ ເພິ່ນຈະເວົ້າດີນຳບໍ່ໄດ້ໄດ໋. ອັນນີ້ກໍເພາະວ່າເຈົ້ານີ້ບໍ່ໄດ້ແມ່ນຄົນຄືສາວໃບໄດ໋ ສາວໃບລາວບໍ່ເຕັມຮ້ອຍ ຊ່ຳຊິດ່າສູ່ຂ້ອຍ ອີ່ຫຼີເນາະລຸງ. ແມ່ນແຫຼະ. ເຮົາບັດຮູ້ວ່າລາວບໍ່ເຕັມຮ້ອຍນະ ລາວດ່າອີ່ຫຼີເດ້ ດ່າສູ່ຂ້ອຍ. ມືຜາກແຮງກໍແຕ່ວ່າຂີ້ໜ້າສະແຫຼນີ້ ໂອ້ຍ ປານ ແຕ່ເຮົາບໍ່ຖືຕົວນະ ແຕ່ວ່າຖ້າເຈົ້າເປັນຄົນມີສະຕິເຕັມຮ້ອຍ. ນ້ອງອາເບີຍກັບເມຍກໍໄດ້ ກໍຢາກໃຫ້ອັນຄຸຍກັນໃຫ້ເຂົ້າໃຈ ບໍ່ຢາກໃຫ້ຜິດກັນແລ້ວກັບທາງນັ້ນກັນເນາະ. ແມ່ນ ແລ້ວກໍບໍ່ໄດ້ຢາກຜິດດອກ. ຖ້າຕົວເອງຜິດ ກໍເຈົ້າກໍຕ້ອງຍອມຮັບຜິດ ຖ້າເຂົາຜິດກໍຕ້ອງສະເໜີເພິ່ນ ສົມມຸດຄຸຍກັນກັບທາງນາຍບ້ານເພິ່ນຫັ້ນນະ. ຄັນວ່າເຈົ້າເຮັດຜິດແລ້ວເຈົ້າຍັງບໍ່ຍອມຢູ່ນີ້ ຂ້ອຍກໍຍອມຄືກັນໄດ໋ເນາະ. ໂດຍ. ໄປຈັບເດ້. ແຈ້ງຈັບ. ແມ່ນແຫຼະ ຂ້ອຍຊິບໍ່ໜີໄປໃສອີກ ຄັນວ່າຂ້ອຍຜິດອີ່ຫຼີນີ້ໃຫ້ຈັບເລີຍ. ຂ້ອຍເວົ້າຄວາມຈິງເລີຍນີ້. ເພາະວ່າຂ້ອຍໝັ້ນໃຈວ່າຂ້ອຍກໍບໍ່ໄດ້ເຮັດອີ່ຫຍັງໃຫ້ແບບວ່າໃຫ້ເຂົາບໍ່ພໍໃຈ. ພ້ອມຄຸຍເນາະເຈົ້ານະ. ແມ່ນແຫຼະ ພ້ອມຄຸຍຂ້ອຍ ບໍ່ໜີ. ເອົາ ໃຫ້ຜູ້ຫຼັກຜູ້ໃຫຍ່ທີ່ເບິ່ງທາງຄລິບນີ້ເນາະ ກໍຄຸຍຫຼາຍທາງເບິ່ງ ທາງ ໃຜຜິດກໍໃຫ້ຍອມໂລດເນາະ. ແມ່ນແຫຼະ. ໃຜຖືກກໍໃຫ້ເອົາ ໃຫ້ເອົາ. ແມ່ນໆໆ ເວົ້າຂໍອະນຸຍາດນຳ ສົມມຸດວ່າ ສົມມຸດໄປລັກເປັດລັກໄກ່ ກໍທີ່ເຮົາຊິບໍ່ຍອມຮັບນີ້ບໍ່ໄດ້ເດ້ ຄັນເຮົາເຮັດອີ່ຫຼີຫັ້ນນະ. ແມ່ນແຫຼະ. ເຈົ້າຕ້ອງຍອມຮັບຂໍນະ. ເຮົາຕ້ອງຍອມຮັບ ຄັນແນວເຮົາເຮັດ. ແມ່ນ. ອັນນີ້ແນວເຮົາບໍ່ເຮັດນີ້ ເຮົາບໍ່ຍອມຮັບໄດ້ແນວໃດ ຂ້າກໍຕາຍ ກໍຕາຍໄດ້ ເຮົານີ້ເຮົາບໍ່ຍອມຮັບ. ແບບວ່າ ແນວມັນບໍ່ໄດ້ແມ່ນຄວາມຈິງແລ້ວ ຂ້ອຍບໍ່ເອົາ. ເຈົ້າຊິຂ້າຂ້ອຍທາງເປັນກໍຂ້າໂລດ ຂ້ອຍບໍ່ເອົາ. ເຈົ້າຊິໃຫ້ຂ້ອຍຍອມຮັບງ່າຍໆ ຂ້ອຍບໍ່ຍອມຮັບດອກ ແນວມັນບໍ່ແມ່ນ. ນີ້ລະພີ່ນ້ອງ ພິຈາລະນານຳກັນ ນ້ອງອາເບີຍ ຈາກປາກນ້ອງອາເບີຍ ອັນນີ້ກໍໄດ້ ເຮົາກໍບໍ່ຮູ້ຂໍ້ທີ່ແທ້ຈິງວ່າເລື່ອງເປັນຈັ່ງໃດ ແຕ່ວ່າຕອນນີ້ນະ ທີ່ແນ່ໆແລ້ວນະ ນ້ອງອາເບີຍນະຢູ່ອັນເຮືອນລຸງສາວໃບແລ້ວ ລຸງລາວແຫຼະເນາະ. ແມ່ນ ລຸງແທ້ ໆ ລຸງລາວເອງ. ຫາບ່ອນຢູ່ບ່ອນນອນແລ້ວມື້ນີ້. ຄຳສາວໃບບໍ່ໄປຜູກໂສ້ຢູ່ທ່ອນ ກໍເຮົາບໍ່ໄດ້ຮູ້ໄດ້ວ່າລາວເປັນໄອ້ນ້ອງກັນນີ້. ແມ່ນບໍ່? ອັນນີ້ໄດ໋ ອັນນີ້ເນາະ ຕອນນັ້ນເນາະ. ແມ່ນ. ຂ້ອຍບໍ່ໄດ້ຮູ້ໄດ໋ແຕ່ກີ້ຫາ. ຄຳບອກອັນນັ້ນນະ ຮູ້ເລີຍແຫຼະ. ຕອນນີ້ແຫຼະມາສົ່ງ. ເພາະວ່າໄປເຫັນໃນຄລິບຈຸມເພິ່ນວ່າ ເອົ້າ ເຫັນສາວໃບຜູກໂສ້ຢູ່ທໍ່ ຜູ້ວ່າເປັນເອື້ອຍຂອງອາເບີຍ ກໍເລີຍພາກັນນຳຂຶ້ນໄປພຸ້ນນະ ຈັ່ງໄດ້ອັນຖ່າຍໃຫ້ FC ເບິ່ງ. ຕອນແລກແຕ່ເຮົາຖ່າຍຢູ່ຄົນທຳອິດທຳບໍ່ໝູ່ນັ້ນ ຖ່າຍຢູ່ພີ້ ຖ່າຍຢູ່ຫຼົງພຸງພີ້ ຢູ່ເຮືອນນ້ອຍນີ້ ເຮືອນອ້າຍເທີດເນາະ. ແມ່ນ ເຮືອນນ້ອງອ້າຍເທີດນະ. ແຕ່ມາມື້ນີ້ຄະລະເນາະ ທີ່ມັນໂລກມັນກົມ ມັນເຈີກັນເນາະ. ແມ່ນ. ນ້ອງອາເບີຍ ອາເບີຍ ແຕ່ກີ້ຈື່ໄດ້ຢູ່ ຕອນຊຸມເຂົາ ບ່າວພອນໄປພໍ້ ລາວນອນເຄືອເນາະ ແມ່ນບໍ່? ລາວນອນຢູ່ເຄືອນະ. ນົກບໍ່? ຈະຄືນົກນີ້ ເອົາແລ້ວ ເຫັນຮັງຢູ່ ເປັນກະຮອກບໍ່ນີ້ ແລ້ວເພິ່ນກໍຊ່ອຍເຫຼືອຈົນໄດ້ເຮືອນໄດ້ຊານນະ ອັນນັ້ນກໍເຫັນຢູ່ພີ່ນ້ອງເອີຍເນາະ. ອັນນີ້ກໍມື້ນີ້ຈຸດປະສົງກໍຄືມາພັກນຳລຸງ ແລ້ວມີແຕ່ວ່າຫາບ່ອນຢູ່ບ່ອນນອນໃຫ້ພັກຜ່ອນໄປກ່ອນ ເທົ່າອີກຢ່າງມັນລົງຕົວຈັ່ງກັບເນາະ. ແນວໃດກໍເຮືອນໂຕເອງ. ໂດຍ. ເນາະ ມັນກໍຕ້ອງໄດ້ກັບຢູ່ແລ້ວ ເບົາລິວ່ານະ. ກັບ ມັນໃຈອ່ອນກໍໄດ້ຍັງກັບ ມັນຍັງໃຈຮ້ອນຍັງໄມ່ກັບ. ໃຜໃຈຮ້ອນແທ້ ນ້ອງອາເບີຍບໍ່? ນ້ອງອາເບີຍ. ເຈົ້າກໍລົງລອຍ ເບິ່ງກັນ ເບິ່ງກັນ ຄຸຍກັນ ເຮົາຊິເວົ້າແຕ່ຜູ້ດຽວໂພດໆບໍ່ໄດ້ເດ້. ເຈົ້າແຂງກະດ້າງກໍບໍ່ໄດ້ ເຮົາກໍອ່ອນຍອມວ່າຜິດ. ເອີ ຜິດກໍຍອມ. ຄືນ້ອງອາເບີຍເວົ້າແລ້ວ ອ່ອນຍອມແຕ່ເລື່ອງໂຕເອງຜິດ. ແມ່ນ. ຕົວໃດບໍ່ຜິດລະບໍ່ຍອມເດ້. ຄົນເຮົາຢູ່ໃນໃສໃນໂລກນີ້ກໍໃຫ້ຍຶດຖືຂໍ້ນັ້ນແຫຼະ. ຖ້າບໍ່ຜິດລະບໍ່ຕ້ອງຍອມ ຖ້າຜິດລະໃຫ້ຍອມ ຢ່າເຮັດ ຢ່າສູ້. ສູ້ກໍແພ້ເຂົາ. ເຈົ້າຢ່າວ່າຈັ່ງຊັ້ນ ຄົນເຮົາບາງເທື່ອມັນກໍການຍອມນີ້ມັນເອົາຕົວລອດໄດ້ໃດ໋. ເອີ ຂ້ອຍຊິບອກ ເຮົາບໍ່ຜິດລະຊິໃຫ້ຍອມ. ເອີ ຂໍ້ຄິດໂຕນີ້ນີ້ ການຍອມນີ້ມັນເອົາຕົວລອດໄດ້. ຄັນຍອມມັນເອົາຕົວລອດ ແຕ່ເຂົາກໍຊິບໍ່ເຊື່ອຕະຫຼອດໄປອີກ. ເຂົາກໍຊິເອົາແຕ່ຄວາມຜິດໃຫ້ເຮົາຕະຫຼອດເລີຍ ແບບວ່າຜິດຍາມໃດກໍມີແຕ່ເຮົາແຫຼະ ໃຜກໍຊິບໍ່ເຊື່ອແລ້ວບັດນີ້. ລູກຜູ້ຊາຍຕ້ອງກ້າເຮັດ ຕ້ອງກ້າຍອມຮັບ ບໍ່ວ່າຊິເລື່ອງໃດ. ເຂົາບໍ່ໄດ້ເຮັດລະຊິບໍ່ຍອມແດ່ນີ້. ຄັນບໍ່ຈ່ອຍຢອກຜູ້ສາວລະເມືອຍອມນຳເມຍນີ້ ເມຍຕີບໍ່ຈ່ອຍ ເນາະ ບໍ່ຈ່ອຍ. ແມ່ນໆໆ ພີ່ນ້ອງເນາະ ລຸງກໍເບິ່ງແຍງເຂົາເດີ ລຸງກັບປ້າກໍ ເຂົາມາ ເຂົາໜີຮ້ອນມາເພິ່ງເຢັນ ເຂົາອັນອາດຊິມີບັນຫາພາຍໃນອັນບ່ອນຢູ່ໃນບ້ານໃນເມືອງເຂົາຫັ້ນລະ ກໍຟັງເບິ່ງເຂົາຫັ້ນແຫຼ້ວ ຟັງເບິ່ງວ່າເຂົາຊິໄປແນວໃດຕໍ່ ສອງຄົນນີ້ ກໍຟັງເບິ່ງໄປເລື້ອຍໆ. ໂດຍ. ຕ້ອງມີຂໍ້ສະຫຼຸບນະ ເລື່ອງນີ້ຕ້ອງມີຂໍ້ສະຫຼຸບ. ເປັນໄປບໍ່ໄດ້ທີ່ມາຢູ່ນຳລຸງເລີຍ ເປັນໄປບໍ່ໄດ້ ເຮືອນຊານຕົວເອງມີ ເປັນໄປບໍ່ໄດ້ໃນຫັ້ນ. ລະເວົ້າຄວາມຊື່ຊະ ມັນຕ້ອງມີຄຳຕອບໃຫ້ກັນແລະກັນ ບໍ່ວ່າທາງນັ້ນທາງນີ້ ມັນຕ້ອງໄດ້ໄລ່ລຽງວ່າອອກຍ້ອນຫຍັງ ບັດສຸດທ້າຍມັນຕ້ອງໄລ່ລຽງຢູ່ແລ້ວ ອັນນີ້ນະ. ເອີ ຕ້ອງມີຄຳອະທິບາຍທີ່ດີໃຫ້ກັນ ຄືນ້ອງອາເບີຍກໍຕ້ອງມີຄຳອະທິບາຍທີ່ດີໃຫ້ອັນທີມງານທາງເພິ່ນ ໃຫ້ບ້ານທາງນັ້ນ. ແມ່ນ. ເດີ ທາງນັ້ນກໍໄດ້ ເພາະວ່າເຈົ້າອອກມານີ້ ເຈົ້າບໍ່ໄດ້ບອກບ້ານບອກເມືອງເດ້ ເພິ່ນບໍ່ໄດ້ ຮ້ອງ ຂ້ອຍບໍ່ເຊື່ອອາເບີຍເລື່ອງໜຶ່ງ ເລື່ອງບ່ອນທີ່ວ່າເຮັດໃດຈັ່ງໜີອອກຈາກບ້ານຫັ້ນນະ ໂດຍທີ່ບໍ່ບອກເພິ່ນ ຄັນຕົວເອງບໍ່ຜິດຫັ້ນນະ ຫຼືຄິດບໍ່ອອກບໍ່ ຫຼືວ່າຈັ່ງໃດນະ? ບໍ່ໄດ້ວ່າຄິດບໍ່ອອກແຫຼະ ແບບວ່າເຮົາກໍຖ້າອາລົມຊິບອກໃຫ້ເຂົາຢູ່ ແຕ່ແບບວ່າເຂົາບໍ່ຍອມຟັງເຫດຟັງຜົນ ແລ້ວກໍເລີຍວ່າບອກບໍ່ໄດ້ ແນວໃດກໍເຮົາເຂົ້າບໍ່ຕິດເຂົາຢູ່ແລ້ວ. ໂອ້ ຊ່ວງຮ້ອນລະໜີຊະກ່ອນ. ແມ່ນ. ຄືວ່າໃຜກໍເວົ້າວ່າ ຖ້າເຂົ້າໄປປຶບແລ້ວເຂົາຈັບປັບໂລດ ກໍຈັກຜິດອີ່ຫຍັງເຂົາຊິຈັບ ເຮົາກໍຢ້ານແຫຼະ. ໃນເມື່ອເຮົາກໍບໍ່ໄດ້ຜິດ ແລ້ວເຮົາຊິເມືອໄປເຮັດຫຍັງ? ໃຜຊິຈັບ? ຕຳຫຼວດບໍ? ກໍແມ່ນແຫຼະ ເຂົາແຈ້ງ ເຂົາວ່າ ຕ້ອງຜິດແລ້ວຈັ່ງຈັບເນາະ. ເອີ ຂ້ອຍຊິໂທ ເຂົາວ່າຜິດ ຫຼັກໆຜິດກໍຄືມ້າງກະຕ໊ອບຫັ້ນແຫຼະ ເຂົາວ່າຜິດກະ ຄືວ່າບໍ່ໄດ້ມີຜິດຫຍັງນະ. ແຕ່ລະມື້ກໍຢູ່ ມີວຽກລະເຮັດ ບໍ່ມີວຽກລະນອນ. ເວົ້າງ່າຍໆວ່າເຮົາມ້າງກະຕ໊ອບແຫຼະ ເຂົາຢາກແຈ້ງຈັບໂຕນັ້ນ. ແມ່ນ. ມັນກໍຊິຜິດເດ້. ບໍ່ພໍໃຈເລື່ອງໂຕນັ້ນ. ຕ້ອງພິສູດກັນ ສິ່ງຂອງຂອງ ແລ້ວເຂົາກໍບໍ່ຍອມຟັງເຫດຟັງຜົນໜຶ່ງ ບັດນີ້ມີແຕ່ສັ່ງຈັບຢ່າງດຽວ. ຈັບ ຂະເຈົ້າເວົ້າຕາມເຫດຕາມຜົນ ຄັນເຈົ້າບໍ່ຜິດ. ແມ່ນແຫຼະ. ອັນນີ້ເຈົ້າເພິ່ນມາ ເຮົາຊິເວົ້າ ເຮົາເວົ້າ ຄັນເຮົາຊິມີໂອກາດຕອນໃດໄປຫາເຂົາແຫຼະ ເຂົາບໍ່ຍອມຟັງ. ບໍ່ພາເວົ້າໂຕນັ້ນ ບໍ່ພາເວົ້າ ພໍແລ້ວເນາະ ມີແຕ່ວ່າເບິ່ງກັນໄປກ່ອນ ພີ່ນ້ອງເອີຍເນາະ. ເບິ່ງກັນໄປກ່ອນ. ເຈົ້ານະ ຢູ່ພຸ້ນນະ ຜູ້ຫຼັກຜູ້ໃຫຍ່ເຈົ້ານະ ມີໃຜລະ? ກໍຍ້ອນວ່າບໍ່ມີຫັ້ນແຫຼະ ແມ້ແຕ່ເອື້ອຍນ້ອງກໍບໍ່ມີ. ໜີມາເພິ່ງລຸງນີ້. ແມ່ນ. ມີຫຍັງກໍໃຫ້ປຶກສາກັບລຸງເດີຊະ. ແມ່ນ. ມີແຕ່ວ່າໃຫ້ລຸງຫາບ່ອນຢູ່ບ່ອນນອນໃຫ້ຊະກ່ອນເນາະ. ມື້ອື່ນພຸ້ນລະເຈີກັນບາດນີ້ ມື້ອື່ນ ເພາະວ່າຕ້ອງໄດ້ຂຶ້ນເຮືອນລຸງເດ້ ແນວໃດກໍໄດ້. ມີແຕ່ວ່າເອົາແຜນເກົ່າ ແຈ້ງ FC ຂຶ້ນ ເພາະວ່າທາງນ້ອງອາເບີຍເປັນຫຍັງ ເປັນແມ່ເປັນຫຍັງລາວກໍກັບບ້ານເບິດແລ້ວເດ້ເນາະ. ແມ່ນ ບໍ່ໄດ້ມີໃຜຢູ່ແລ້ວ.